ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນ ມາພົບກັບຊ່ອງເພັງຫ້ວຍຊາຍອີກເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ພາພີ່ພານ້ອງມາກິນຕົ້ມນ່ອງງົວພີ່ນ້ອງ ໄດ້ມາຫຼາຍມື້ແລ້ວເນາະ ບໍ່ໄດ້ເຮັດສູ່ພີ່ສູ່ນ້ອງໄດ້ກິນ. ມື້ນີ້ໂອກາດດີ ວັດສ້າງຕັ້ງແຂວງບໍ່ແກ້ວເນາະ ພໍດີຕອນເຊົ້າໄປຮ່ວມງານຢູ່ເດີ່ນປ່າອ້ອຍເນາະ ຄ່ອນຂ້າງວ່າວຽກຫຼາຍໜ້ອຍໜຶ່ງຊ່ວງນີ້ ບໍ່ໄດ້ຖ່າຍຄລິບສູ່ພີ່ສູ່ນ້ອງໄດ້ເບິ່ງເນາະ. ມື້ນີ້ກໍເລີຍມາຈັດເມນູຕົ້ມນ່ອງງົວສູ່ພີ່ສູ່ນ້ອງໄດ້ກິນ. ປະກັບກໍມີແຕ່ໝາກແຕງພີ່ນ້ອງ ບໍ່ໄດ້ໄປຕະຫຼາດ ຫຍຸ້ງວຽກແດ່. ມາ ແຊບໆນຳບຸນເພັງເນາະ ຕົ້ມອ່ອມນ່ອງງົວພີ່ນ້ອງ ເຮັດຫາກໍແລ້ວ ວາງເມື່ອກີ້ຫັ້ນເນາະ ກິນເຂົ້າແລງນຳກັນ. ບໍ່ທັນໄດ້ຊີມເທື່ອເນາະ ເມຍເຮັດໃຫ້ກິນ. ກົມກ່ອມຂະໜາດ ບໍ່ໄດ້ກິນດົນແລ້ວເນາະ. ນີ້ ໝາກເດື່ອໝາກສາ ໜ່ວຍໃຫຍ່ໆ. ມາ ແຊບໆນຳກັນ ກິນເຂົ້າແລງພີ່ນ້ອງ. ນີ້ ຕັ້ງໃຈບໍ່ຊອຍເນາະ ຈົ່ງແບບຊີ້ໄວ້ໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ມັນເປັນໜ່ວຍໃຫຍ່ໆ ກຸບໆເລີຍເນາະ. ມາ ງານສະເຫຼີມສະຫຼອງແຂວງບໍ່ແກ້ວຄົບຮອບ 40 ປີພີ່ນ້ອງ ຈັດເມນູຕົ້ມນ່ອງງົວ ກິນເຂົ້າແລງ ມາ ມາ. ຫິວເຂົ້າແລ້ວເນາະ. ມາ ລອງເບິ່ງ ຜັກກັບບໍ່ຫຼາຍມື້ນີ້ ເພາະວ່າບໍ່ໄດ້ໄປຕະຫຼາດເນາະ ແຕ່ວ່າໂຕນີ້ຊື້ປະໄວ້ດົນແລ້ວ ບໍ່ໄດ້ຕົ້ມສູ່ພີ່ສູ່ນ້ອງໄດ້ກິນ. ກົມກ່ອມດີຂະໜາດ ຕົ້ມໃສ່ໝາກກອກ. ເດື່ອໝາກສາ ໜ່ວຍບັກໃຫຍ່. ລືມແປ້ງແຈ່ວເພຍມາຈ້ຳເນາະ. ກຸບໆດີຂະໜາດ. ມາເດີ ມາເດີ ແຊບໆນຳກັນເດີພີ່ນ້ອງ ກິນເຂົ້າແລງເນາະ. ໜ່ວຍບັກໃຫຍ່. ບໍ່ຢາກເປື່ອຍດີປານໃດ. ຄ່ອຍຄ່ຳຍາມແລງພີ່ນ້ອງ ຍັງມີສຽງລົບກວນໜ້ອຍໜຶ່ງເນາະ ເພາະວ່າເຮືອນເຮົາມັນຢູ່ມໍ່ແຄມທາງເດີ. ສຽງເດັກນ້ອຍຫຼິ້ນເນາະ. ໂອ້ຍ ເມຍວ່າຊິຊອຍ ບໍ່ໃຫ້ຊອຍ ກຸມດຶງເອົາ. ກົມກ່ອມດີຂະໜາດ ບໍ່ໄດ້ອັນນ່າ ຖ່າຍຕອນເຮັດໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ຫຍຸ້ງວຽກແດ່ ບໍ່ທັນແດ່. ຄືວ່າກັບຈາກອັນວຽກມາ ເມຍຈົນແຕ່ງກິນແລ້ວແຫຼະ. ຂໍໂທດຂໍອະໄພເດີເນາະ ສະໝັກນ້ຳແກງ. ເກືອບບໍ່ໝົດ ໄດ້ມາ 2 ໂລ. ສຽງລົດໂຮງໝໍ ສົງໄສເກີດອຸບັດຕິເຫດລະເນາະ. ເກືອບບໍ່ໝົດເນາະ ຫຼາຍໂພດ ກິນຜູ້ດຽວຄືເກົ່າເນາະ. ຕອນເຊົ້າກໍຕິດພາລະກິດເນາະ ໜ້າທີ່ຕິດໄປຍ່າງສວນສະໜາມເດີ່ນປ່າອ້ອຍ ຕື່ນແຕ່ເຊົ້າເນາະ. ມື້ນີ້ກໍບັນຍາກາດດີພີ່ນ້ອງ ບໍ່ຮ້ອນ ແລ້ວກໍລົມກໍບໍ່ນັ້ນ ແຕ່ວ່າໝອກຄວັນນີ້ຫຼາຍເນາະ ມົນລະພິດຫຼາຍ. ໃຜທີ່ອອກເຮືອນກໍເບິ່ງດີເດີເນາະ ໃສ່ແມສໃສ່ຫຍັງເດີເນາະ ທີ່ຢ້ານເປັນຫວັດເປັນໄອເນາະ. ເອົາ ຈັ່ງໃດກໍຢ່າ ສຳລັບຄລິບນີ້ກໍຂໍຂອບໃຈສຳລັບ FC ທັງຝັ່ງລາວ ແລ້ວກໍຝັ່ງໄທເນາະ ທີ່ຕິດຕາມຮັບຊົມຈົນຈົບຄລິບເນາະ. ສຳລັບຄລິບນີ້ກໍຂໍຂອບໃຈເດີ ທີ່ຕິດຕາມຮັບຊົມ.